ມີໂອກາດໄດ້ມາຫາໝູ່ຄະນະເນາະ ແລ້ວເນາະ. ໂດຍ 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 ໂດຍ. ໂອ້ ສະແດງວ່າເຮົາບໍ່ໄດ້ເຈີກັນນີ້ມາໄດ້ຈັກປີແລ້ວຂະນ້ອຍ? ແຕ່ຄາວຊ່ວງຢູ່ນຳກັນ 2 ປີ 2 ປີເນາະ. ຮອດບໍ່ 2 ປີ ປີປາຍ 2 ປີປະມານນີ້ລະ. ແບບມີແຕ່ປຶບປຶບ ມີແຕ່ສວນທາງກັນເນາະ. ໂດຍ ສວນທາງກັນ ໄປ ຜູ້ນັ້ນໄປນີ້ ຜູ້ນີ້ໄປນີ້ ຕ່າງຄົນຕ່າງພາວະນາບ່ອນໃຜບ່ອນລາວເນາະ ເນາະ. ໂດຍ. ໂອ້ ກໍຖືວ່າມີໂອກາດດີໄດ້ມາເຈີຍາພໍ່ເມດຕາ. ກະວານນີ້ເຮົາກະໄດ້ໄປແວ່ບ່ອນສະຖານທີ່ເຮົາເຄີຍຢູ່ ອູ່ເຄີຍນອນເນາະ. ໂດຍ. ບ່ອນເຄີຍບຳເພັນພາວະນາ. ມື້ນີ້ກໍໄດ້ຕິດຕາມມາ ໄດ້ຕິດຕາມມາຮອດວັດ ກໍຖືວ່າອົບອຸ່ນດີໃນການປະຕິສັນຖານຕ້ອນຮັບ ແລ້ວກໍສະຖານທີ່ກໍຖືວ່າສັບປະຍະໄດ້ຂະໜາດ. ສັບປະຍະບໍ່ຂະໜາດ? ໂອ້ ຄັກຫຼາຍ. ສາທຸ. ເປັນຈັ່ງໃດພື້ນທີ່ເນາະ? ສວຍງາມເນາະ. ໂດຍ ແບບສັງເກດເບິ່ງລານນີ້ນະ ລານພື້ນຫີນນີ້ມັນຄ້າຍໆຄືປູໄວ້ນີ້ນະ. ໂດຍ. ເພາະວ່າມັນມີຫີນຊາຍນະ ມີຫີນຊາຍແບບມັນບໍ່ໄຫງ່ ບໍ່ເປື້ອນຫັ້ນນະ. ຕົວນີ້ແຫຼະມັນເປັນສັບປະຍະ ແລ້ວກໍຕົ້ນໄມ້ກໍພວມຈະເລີ່ມເຕີບໂຕດີ. ກໍຖືວ່າອອກຕອນຍາດໂຍມບ່ອນອື່ນບ່ອນໄກຈາກທຸກສາລະທິດເນາະ ຂະນ້ອຍເນາະ. ບໍ່ວ່າຈະນອກປະເທດໃນປະເທດ ຖ້າປາດຖະໜາຢາກມາປະຕິບັດທຳ ບຳເພັນພຽນພາວະນາ ເພື່ອອອກຈາກໂລກ ອອກຈາກວັດຕະສົງສານ ອອກຈາກຄວາມທຸກ ກໍຈະເລີນພອນການນິມົນ ເພື່ອນສາທຳມິກ ກໍຖືວ່າກັນລະຍານະມິດກັນ ກໍຖືວ່າເພື່ອຢາກໃຫ້ທຸກຄົນອອກຈາກວັດຕະສົງສານເນາະ ຂະນ້ອຍເນາະ. ໂດຍ. ອອກຈາກຄວາມທຸກ ຄືເພິ່ນເວົ້າເບື້ອງຕົ້ນນັ້ນແຫຼະ ເອີ້ນວ່າອະລິຍະສັດສີ່ ມາຮຽນອະລິຍະສັດສີ່ ມາຮຽນທຸກ ສະມຸໄທ ນິໂຣດ ມັກເນາະ ຂະນ້ອຍເນາະ. ໂດຍ. ໂອ້ ຄັນເຮົາບໍ່ປະຕິບັດ ແລະ ຄັນເຮົາບໍ່ບຳເພັນພຽນພາວະນາ ເຮົາຊິເອົາຕອນໃດເນາະ ຂະນ້ອຍເນາະ. ຄັນບໍ່ເອົາຕອນຍັງມີຊີວິດ ຍັງມີລົມຫາຍໃຈ ຍັງມີໂອກາດນີ້ເນາະ. ໂດຍ. ໃນຊາດປັດຈຸບັນນີ້ ເອີ້ນວ່າປະຕິບັດ here and now ເນາະ ຂະນະນີ້ແຫຼະ ຕອນນີ້ແມ່ນບໍ່? ຊາດນີ້ ປັດຈຸບັນນີ້ແຫຼະ ຊິເອົາລໍຊາດໃດອີກເນາະ ຂະນ້ອຍເນາະ. ໂດຍ. ຫາແດ່ ຝັງອະລິຍະຊັບຕົວເອງໄວ້ແດ່ ເພື່ອເຮົາບໍ່ປະໝາດ. ໂດຍ. ເນາະ ຂະນ້ອຍ. ກໍຖືວ່າທຸກຄົນສ່ວນຫຼາຍກໍຄືຍັງນັບຖື ເອີ້ນວ່ານອກເໜືອຈາກພະລັດຕະນະໄຕຢູ່ເນາະ. ໂດຍ. ຍັງນັບຖືສິ່ງຕ່າງໆ ຍັງຄິດວ່າສິ່ງນັ້ນເປັນສາລະແກ່ນສານຢູ່ ເອີ້ນວ່າປັນຍາຍັງຕ່ຳຢູ່ເນາະ. ໂດຍ. ກໍໄດ້ວ່າຢາກລົມ ຢາກເວົ້າ ຢາກວ່າກັບຄູບາເມດຕາເລື່ອງໄສຍະສາດເນາະ ເນາະ. ໂດຍ ໂດຍ. ເອີ້ນວ່າເປັນສາດສິ່ງທີ່ຄູບາອາຈານເພິ່ນເຄີຍເວົ້າໄດ້ຂະໜາດ ເພິ່ນວ່າຜູ້ໃດນັບຖືນີ້ ເອີ້ນວ່າມັນກໍມີຢູ່ໄສຍະສາດແມ່ນບໍ່? ເອີ້ນວ່າມັນມີ 18 ສາດ ພຸດທະສາດນີ້ມັນກໍເປັນສາດໜຶ່ງອີກ ໄສຍະສາດມັນກໍເປັນສາດໜຶ່ງອີກ ເອີ້ນວ່າມັນມີແຕ່ລະສາດ ແຕ່ລະສາດຂອງມັນຫັ້ນນະ. ແຕ່ວ່າກໍສາດພຸດທະສາດນີ້ປະເສີດແລ້ວແມ່ນບໍ່? ໂດຍ. ພຸດທະສາດເຮົານີ້ ສາດອື່ນກໍມັນກໍເປັນພຽງຕັ້ງແຕ່ ເອີ້ນວ່າຍັງເປັນໂລກິຍະຢູ່ ຍັງເປັນສາດສິ່ງທີ່ຢູ່ໃນໝົກໝຸ່ນຢູ່ໃນໂລກຢູ່ວ່າຊັ້ນນະ. ຄັນພຸດທະສາດນີ້ເຮົາມາຮຽນຮູ້ແລ້ວກໍເປັນຜູ້ຕື່ນ ຜູ້ຮູ້ ຜູ້ເບີກບານຈັ່ງຊີ້ນະ. ໂດຍ. ມັນກໍພົ້ນອອກຈາກສາດຕ່າງໆ ເອີ້ນວ່າສາດຜູ້ຮູ້ແມ່ນບໍ່? ຄັນສາດອື່ນ ສາດປັນຍາອ່ອນເດ້ເນາະ. ຄືປະຕິບັດຄືຄູບາເວົ້າຫັ້ນແຫຼະ ເພື່ອອອກຈາກຄວາມມີຄວາມເປັນ. ຄັນສາດອື່ນມັນກໍຍັງຫຼັບໄຫຼຢູ່ ເອີ້ນວ່າໄສຍະ ໄສຍະແປວ່ານອນເນາະ. ໄສຍະສາດແປວ່າຍັງຫຼັບໄຫຼຢູ່ ຍັງນອນຢູ່ຊັ້ນ ຍັງບໍ່ທັນຕື່ນຢູ່ຊັ້ນນະ ແມ່ນບໍ່ ຂະນ້ອຍເນາະ? ກໍຖືວ່າເຮົາມາເອົາພຸດທະສາດຈັ່ງຊີ້ນະ ສິ່ງທີ່ຄືເຮົາເຮັດອີ່ຫຍັງໄປແລ້ວກໍເພື່ອ ຄືໃຫ້ທານໄປ ຄືຄູບາເວົ້າເບື້ອງຕົ້ນເນາະ ເນາະ ເປັນໃຫ້ອັນນັ້ນນະ ທານປັດຈຸປັດໄຈມາ ແລ້ວກໍຍັງກັງວົນນຳຢູ່ວ່າເພິ່ນຊິເອົາໄປເຮັດອີ່ຫຍັງອີ່ຫຍັງແມ່ນບໍ່ ຂະນ້ອຍ? ໂດຍ. ບຸນມັນບໍ່ລືມເຈົ້າຂອງເນາະ ຂະນ້ອຍເນາະ. ໂດຍ. ຄັນຜູ້ໃດໃຫ້ໜ້ອຍໃຫ້ຫຼາຍ ມັນກໍຝັງໄວ້ຢູ່ໃນສັນຍາໃນໃຈຂອງເຮົາ ເກັບໄວ້ບັນທຶກໄວ້ເນາະ ຂະນ້ອຍເນາະ. ໂດຍ. ເອົາ ເອີ້ນວ່າສະສົມອະລິຍະຊັບທາງດ້ານຄວາມດີໄປເລື້ອຍໆເນາະ ຂະນ້ອຍເນາະ. ໂດຍ. ການເສຍສະຫຼະ ຄືເຮົາທານກໍເພື່ອຫຍັງ ຂະນ້ອຍ? ເພື່ອສະຫຼະຄວາມຕະໜີ່ຂີ້ໜຽວແມ່ນບໍ່ ຂະນ້ອຍ? ໂດຍ. ເຮົາ ຮົາສະຫຼະອອກເທົ່າໃດ ຄວາມສະຫຼະໂລກອອກເທົ່າໃດ ເອີ້ນໄດ້ວ່າສະຫຼະຄວາມ ສະຫຼະໂລກອອກ ໂລກອອກ ເຮົາກໍຊິບໍ່ຕິດໂລກເນາະ ແມ່ນບໍ່? ຄັນວ່າ ສະຫຼະຄວາມໂລບເນາະ. ໂລກກັບໂລກອັນດຽວກັນ ທັງໂລກແລ້ວກໍທັງໂລບນຳອີກ ມັນກໍເປັນສິ່ງທີ່ອັນນັ້ນນະ ເຮົາແອບສະຫຼະໄວ້ນະ ມັນກໍເປັນອະລິຍະຊັບນະ ຖານະ. ໂດຍ. ໂອ້ ອັນນັ້ນ ຍາພໍ່ ຄູບາເມດຕາ ອັນນັ້ນ ບຳເພັນ ກໍໄດ້ນຶກສັນຍາເກົ່າເລື່ອງການປະຕິບັດນະ. ໂດຍ. ເລື່ອງຕອນຢູ່ໜອງຫຼວງ ຕອນຢູ່ອັນນັ້ນເນາະ ກໍຖືວ່າຄູບາ ຕອນໄປຢູ່ໃນຖ້ຳຫັ້ນເດ້ ຄູບາເວົ້າ. ໂດຍ ໂດຍ ໂດຍ. ທີ່ວ່າຄູບາວ່າຫຍັງ ແກ້ມມັນໂຍດບໍ? ໂຍດຄືນ້ຳເຜິ້ງ. ນ້ຳເຜິ້ງ ແຕ່ວ່າຄ້າຍໆຄືທີ່ວ່າແກ້ມມັນໂຍດລົງຫັ້ນນະ. ໂດຍ ໂດຍ. ມັນສະແດງວ່າມັນຄ້າຍໆຄືວ່າມັນຊິແຍກອາການຂອງແຍກຮູບອອກ ຈິດເຮົານະ ມັນຊິແຍກຮູບອອກ. ໂດຍ. ແຍກມັນຄືຊິວ່າ ມັນຊິແຍກກາຍຫັ້ນນະ ອັນນີ້ເປັນຮູບສ່ວນໜຶ່ງ ອັນນີ້ເປັນນາມສ່ວນໜຶ່ງ ມັນກໍໄດ້ເປັນສະພາວະການແຍກຮູບນະ. ແຍກຊິ້ນສ່ວນ. ໂດຍ ເພື່ອວ່າຈິດເຮົາຊິຫຼຸດອອກຈາກສະພາວະທີ່ວ່າຂັນຫ້ານະ ຂະນ້ອຍ. ໂດຍ ໂດຍ ໂດຍ. ທີ່ຮູບນີ້ນະ ກໍໄດ້ພິຈາລະນາວ່າ ມັນຕອນແລກໆມັນກໍເປັນເກີດນິມິດກ່ອນ ຄືເຮົາເຫັນໃນສະພາວະ ຄືຂະນ້ອຍກໍເຄີຍເປັນອັນໜຶ່ງ ເຄີຍເປັນ ໂດຍ ອັນໜຶ່ງ ແບບວ່າຕອນປະຕິບັດໃໝ່ໆເນາະ ຕອນຊ່ວງໄປຢູ່ໜອງຫຼວງຕຳອິດຫັ້ນນະ. ໂດຍ. ແບບຫຼັງຈາກຂຶ້ນເມືອໄຫວ້ພະສວດມົນແລ້ວກໍມາໄປນັ່ງຢູ່ກຸດຈັ່ງຊີ້ນະ ນັ່ງຢູ່ກຸດເນາະ ເພາະວ່າເຮົາຈະມີກຸດໃຜກຸດລາວເນາະ. ໂດຍ ໂດຍ. ເປັນໂຊນໃຜໂຊນລາວ ໂຊນໃຜໂຊນລາວ. ແບບບໍ່ໃຫ້ຢູ່ນຳກັນ. ໂດຍ. ເພື່ອບໍ່ມີການຄຸກຄີກັນຊັ້ນນະ. ໂດຍ. ຂະນ້ອຍກໍໄປນະ ໄປນັ່ງ ຫຼັງຈາກນັ່ງໄປແລ້ວມັນເກີດນິມິດຂຶ້ນມານະ ຂະນ້ອຍ ເກີດນິມິດຂຶ້ນມາ ມັນອະດີດໃນສັນຍານະ ມັນຍ້ອນມາເຫັນເບິດ ໝູ່ຄູ່ຢູ່ບ່ອນນັ້ນບ່ອນນີ້ ແບບມັນເຄີຍເປັນຫັ້ນນະ ເຄີຍໄປ ມັນກັບມາ ແຕ່ວ່າເຮົາກໍຢູ່ໃນຫັ້ນ ໃນກຸ່ມຄົນ ຄືພວກເຂົາແບບຢູ່ໃນກຸ່ມພວກເຂົາກິນທ່ຽວຫຼິ້ນນະ ຄ້າຍໆຄືວ່າເສບອະບາຍະມຸກຫັ້ນນະ ແຕ່ວ່າເຮົາກໍຢູ່ໃນຫັ້ນ ແຕ່ວ່າເຂົາຄືບໍ່ເຫັນເຮົາ ເຮົາກໍເປັນ ເຂົາກໍຄິດວ່າ ເຂົາຄືບໍ່ຊວນເຮົາ ທີ່ຈິງແລ້ວເຮົາກໍຢູ່ໃນຫັ້ນນະ ເຂົາຄືບໍ່ຊວນເຮົາດື່ມ ເຂົາຄືບໍ່ຊວນເຮົາກິນຊັ້ນນະ. ຫຼັງຈາກນັ້ນ ຂະນ້ອຍກໍໄດ້ ໂອ້ຍ ພວກນີ້ມັນເບື່ອ ມັນບໍ່ສົນໃຈເຮົາ ກໍໄດ້ເບື່ອ ກໍໄດ້ໜີຈາກເຂົານະ. ຫຼັງຈາກໜີຈາກເຂົາ ມັນກໍໄປອີກໃນສະຖານະການໜຶ່ງ ໃນເຫດການໜຶ່ງ ບາດນີ້ມາເຫັນວ່າ ບ່ອນທີ່ວ່າເຂົາເອົາອັນຫຍັງນະ ເອົາອັນນັ້ນນະ ຂະນ້ອຍ ແບບຄ້າຍໆຄືວ່າເຂົາເອົາເສດຮ່າງກາຍຄົນນີ້ນະ. ໂດຍ. ຊີ້ນໜັງເນື້ອຫຍັງຕ່າງໆນີ້ ເອົາໄປປະສົມໄປລວມຢູ່ບ່ອນຈຸດນັ້ນອີກ ໃຫ້ຂະນ້ອຍກໍຫຼຽວເບິ່ງ ປ້າ ທຸກຄົນໃນໂລກນີ້ ເສດຮ່າງກາຍນີ້ ຊີ້ນໜັງມັງສັງອີ່ຫຍັງນີ້ ຜົມຂົນຫຍັງຕ່າງໆນີ້ ເອົາໄປລວມຢູ່ໃນຈຸດນັ້ນ ທຸກຄົນກໍຊິເປັນຄືກັນ ທຸກຄົນນີ້ນະ ເຈົ້າຂອງກໍຊິເປັນຄືກັນ ເປັນຈັ່ງຊີ້ແຫຼະ. ຂະນ້ອຍກໍໄປນັ່ງເດ້ ນັ່ງພິຈາລະນາເບິ່ງນະ ມັນເປື່ອຍ ມັນເນົ່າ ມັນເປັນສິ່ງທີ່ສົກກະປົກ ແຕ່ຂະນ້ອຍກໍເບື່ອເລີຍ ເບື່ອອອກຈາກຕົວນັ້ນນະ. ສາທຸ. ໂດຍ ມັນກໍໄດ້ໄປອີກມິຕິໜຶ່ງບາດນີ້ ໄປອີກມິຕິໜຶ່ງບາດນີ້ກໍໃນເຫດການໜຶ່ງນະ ບາດນີ້ກໍໄດ້ມີຄະນະໝູ່ສົງປະມານຫຼາຍພັນຮູບນີ້ແຫຼະ ໄປຫາຂະນ້ອຍນະ ອັນນັ້ນ ໄປ ຂະນ້ອຍກໍຍ່າງຂຶ້ນໄປ ບໍ່ຮູ້ວ່າເຂົາຢູ່ໃນຈຸດນັ້ນ ເຂົາກໍເລີຍວ່າ ໂອ້ ອະນຸໂມທະນາ ຮ້ອງສາທຸການ ສາທຸ ວ່າຊັ້ນ ດີແລ້ວ ວ່າຊັ້ນ ເຈົ້າເບື່ອເຈົ້າໜ່າຍ ດີແລ້ວ ເຈົ້າເປີດ ເຈົ້າບໍ່ຕິດໃນສະພາວະນະ. ຫຼັງຈາກນັ້ນຂະນ້ອຍກໍຮູ້ເມື່ອຂຶ້ນມາ ຮູ້ສຶກໂຕຂຶ້ນມາບາດນີ້ ກໍນຳພິຈາລະນາວ່າ ໂອ້ຍ ມັນເປັນສະພາວະຈິດເຮົາຊິຫຼຸດອອກຈາກແຍກກາຍ ແຍກຮູບ ແຍກນາມແຍກຮູບເນາະ. ໂດຍ ແຍກນາມແຍກຮູບ ແມ່ນບໍ່ຂະນ້ອຍ? ໂດຍ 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 ແມ່ນ ແມ່ນ ແມ່ນ. ໂຕນີ້ນັ້ນ ຖ້າເກີດເນາະ ຖ້າເກີດເຮົາປະຕິບັດນະ ໂດຍ ປະຕິບັດຈົນເບື່ອໜ່າຍ ຈົນຄາຍກຳໜັດ ຖ້າເຮົາເຫັນພິຈາລະນາໄປເລື້ອຍໆ ເຮົາຈະເຫັນເລີຍວ່າໃນໂລກໃບນີ້ເປັນພຽງແຕ່ຂອງຫຼິ້ນເທົ່ານັ້ນ. ໂດຍ. ທັງໂລກເລີຍ ອະນິດຈັງບໍ່ທ່ຽງເລີຍ. ໂດຍ. ເຈົ້າຊິເອົາຫຍັງໃນໂລກໃບນີ້? ເຈົ້າຖາມຕົວເອງເລີຍ ເຈົ້າຊິເອົາຫຍັງ? ໂດຍ. ຕ້ອງຖາມວ່າເກີດມາເອົາຫຍັງໃນໂລກໃບນີ້? ແມ່ນຄັບ. ແລ້ວຈະພິຈາລະນາຖາມກັບໄປກັບມາ ເຈົ້າບໍ່ຕ້ອງຖາມເລື່ອງອື່ນ ເຈົ້າຖາມເຈົ້າເອົາຫຍັງໃນໂລກໃບນີ້? ໂດຍ. ທີ່ເກີດຄົນບໍ່ມີສິນຂ້າແກ່ງກັນ ຄືຄູ່ມື້ນີ້ນະ. ໂດຍ. ແລ້ວເຂົາຊິຂ້າແກ່ງເອົາຫຍັງຫັ້ນນະ? ໂດຍ. ນີ້ແຫຼະ ເລື່ອງການປະຕິບັດ ຖ້າໃຜໄດ້ລົງມືປະຕິບັດແລ້ວເຫັນປັດຈະຕັງໂດຍຕົນເອງ ຜູ້ນັ້ນນະຈະເຂົ້າເຖິງພະລັດຕະນະໄຕ ເຫັນແລ້ວວ່າສິ່ງນີ້ ວ່າເຮົາເອົາຫຍັງໄປບໍ່ໄດ້. ແມ່ນຄັບ. ແລະຕ້ອງມອບກາຍຖວາຍຊີວິດໃຫ້ແດ່ພະພຸດ ພະທຳ ພະສົງ ປະຕິບັດເພື່ອຄວາມພົ້ນທຸກຢ່າງດຽວ. ໂດຍ. ຂ້ານ້ອຍຂໍໂມທະນາສາທຸກັບຄູບາເດີ. ສາທຸ. ຄືມື້ເວັນນີ້ ຕອນບ່າຍ 3 ເນາະ. ໂດຍ. ມີໂຍມໂທມາແຕ່ອາເມລິກາ. ໂດຍ. ອາຈານ ຂ້ານ້ອຍນີ້ເປັນຫຍັງດຽວນີ້? ອ້າວ ຄູບາກໍງົງຄືກັນ. ໂດຍ. ໂຕເອງເປັນຫຍັງບໍ່ຮູ້ວ່າໂຕເອງເປັນຫຍັງ. ແລ້ວຖາມວ່າ ຂ້ານ້ອຍເປັນສະມາທິບໍ່? ຂ້ານ້ອຍເປັນແບບນີ້ ລາວຖາມ. ລາວວ່ານັ່ງຢູ່ຊື່ໆນີ້ນະ ຍັງບໍ່ທັນຫຼັບຕານີ້ນະ. ໂດຍ. ໂຕແຂງຂຶ້ນ ແຂງຂຶ້ນ ດັບປິງໄປເລີຍ. ນີ້ແຫຼະ ລາວໄປຖາມຄູບາ ລາວໄປຖາມອາຈານຫຼາຍຮູບ ບາງຄົນເພິ່ນກະບໍ່ເຂົ້າໃຈເລື່ອງຈຸດຕົງນີ້ເນາະ. ໂດຍ. ຖ້າໃຜປະຕິບັດຜູ້ນັ້ນເຂົ້າໃຈ. ຄູບາຂໍໂມທະນາສາທຸກັບໂຍມທີ່ຢູ່ອາເມລິກາ ເພາະວ່າສະມາທິນີ້ມັນບໍ່ກ່ຽວກັບນັ່ງເດ້. ຈະຢືນ ຈະຍ່າງ ຈະນອນ ຈະຫຼັບ ຈະນັ່ງມືນຕາ ມັນກໍເຂົ້າໄດ້ສະມາທິນີ້. ໂດຍ. ຖ້າເກີດຈິດມັນລວມ ເປັນລົມອໍໂຕ້ ແລະມັນເກີດສະພາວະຫຍັງກໍໄດ້ ດັບໄປເລີຍກໍໄດ້ ນິ່ງແຂງໄປເລີຍ. ຄືຂ້ານ້ອຍນີ້ ຄືຟັງຍາເທດນີ້ ຕອນນີ້ນະ ເວົ້າຄືດຽວນີ້ ຕອນນີ້ນະ. ໂດຍ. ຂ້ານ້ອຍນັ່ງນິ່ງໆນີ້ ຂ້າງຫຼັງຂ້ານ້ອຍນີ້. ໂດຍ. ແຂງເປກລະ. ຂ້ານ້ອຍຕ້ອງເຄື່ອນຈັ່ງຊີ້ຕະຫຼອດເດ້. ອໍ ໂຍກຍ້າຍ ໂຍກຍ້າຍ ໂຍກຍ້າຍຕະຫຼອດ. ຄັນນິ່ງແລ້ວ ຄືໂກນຜົມຄືກັນອາຈານ. ໂດຍ. ໂກນຜົມນີ້ນະນີ້ ສາມະເນນນ້ອຍນີ້ ອາດິວກັບອາໂບນີ້ ໂກນຜົມມັນນີ້ ໂກນໄປໂກນມານີ້ ຂ້ານ້ອຍບໍ່ຕິງນີ້ ຄໍຂ້ານ້ອຍນີ້ ຕ້ອງຄ່ອຍຂະຫຍັບເດ້ອາຈານ. ຖ້າຂະຫຍັບແຮງ ມັນຈະລ້າວ ມັນຈະອັກເສບ. ເພາະວ່າມັນແຂງເດ້. ໂຕນີ້ສະມະຖະມັນແຮງກ້າ ແຮງທີ່ສຸດ. ອໍ. ແຕ່ວ່າຂໍໂມທະນາກັບໂຍມທີ່ຢູ່ອາເມລິການະ ລາວເປັນຜູ້ຍິງ ແຕ່ລາວມີຄວາມພຽນເນາະ ລືມມືນຕານັ່ງຊື່ໆກໍດັບໄປ. ຖືວ່າສະມາທິໂຕນີ້ລາວແຂງແກ່ງ ສະມະຖະແຮງເນາະ. ໂດຍ. ຂໍໂມທະນານຳ. ແຕ່ໄດ້ສະມະຖະກໍຕ້ອງໄດ້ປັນຍານຳເນາະ. ເອີ້ນວ່າສະມາທິ ອອກກໍສະມາທິ ໃນກໍສະມາທິ ແມ່ນບໍ່? ແມ່ນ. ເພື່ອວ່າໂຕນີ້ສະມາທິໂຕນີ້ເອີ້ນວ່າສະມາທິທັງຄວາມຕັ້ງໝັ້ນທາງດ້ານຈິດໃຈເນາະ. ໂດຍ ໂດຍ ໂດຍ. ມັນຈັ່ງຊິເປັນສະມາທິແບບ ເອີ້ນວ່າອັດຕະໂນມັດ ຫຼືວ່າມັນຊິບໍ່ເສື່ອມ. ສະມາທິໂລກຸດຕະລະ ສະມາທິທີ່ແທ້ຈິງ. ໂດຍ. ການຍ່າງ ການນັ່ງ ການນອນ ການສຳຜັດ ການເຮັດຫຍັງກໍແລ້ວແຕ່ ຕ້ອງມີສະມາທິ ມີສະຕິຕະຫຼອດ. ໂດຍ. ອັນນັ້ນຄືສະມາທິທີ່ແທ້ຈິງ. ໂດຍ. ບໍ່ແມ່ນວ່າເຮົານັ່ງໃນຈຸດເລີ່ມຕົ້ນທີ່ໄປຕັດພວກລາຄະ ໂທສະ ພວກກາມະຄຸນ. ໂດຍ. ພວກນິວອນ. ໂດຍ. ຕ້ອງໃຊ້ກຳລັງສະມະຖະໂຕນີ້. ສະມະຖະໂຕນີ້. ໂດຍ. ໂດຍ. ຖ້າບໍ່ມີກຳລັງສະມະຖະນີ້ ເຈົ້າບໍ່ສາມາດທີ່ຈະຕັດພວກລາຄະໄດ້. ໂດຍ. ພວກນິວອນຫ້າໄດ້. ໂດຍ. ເພື່ອສິ່ງທີ່ວ່າໂຕນີ້ ຄັນເຈົ້າໄດ້ໂຕນີ້ແລ້ວປຶບ ເພື່ອຊິໄປລະໂຕນັ້ນໄດ້ປຶບ. ໂດຍ. ແລ້ວທຸກສິ່ງທຸກຢ່າງມັນຈະໃສຂຶ້ນ ມັນຈະຜ່ອງຂຶ້ນ ສະມາທິມັນຈະລວມຂຶ້ນ ລວມຂຶ້ນ ລວມຂຶ້ນ ມັນມີສະຕິເພີ່ມຂຶ້ນ ເພີ່ມຂຶ້ນ ແລ້ວມັນຈະໄປຕັດພວກລາຄະ ໂທສະ ໂມຫະ ຕັດພວກຄວາມປຸງແຕ່ງ ຕັດນິວອນຫ້າ ມັນຈະນິ່ງ. ຄັນເຮົາ ມັນເປັນອໍໂຕ້ແລ້ວ ເຈົ້າຊິຍ່າງໄປໃສກໍແລ້ວແຕ່ ສຽງກະທົບນີ້ນະ. ໂດຍ. ມັນຕັດ ມັນຕັດໂດຍອໍໂຕ້ເລີຍ. ໂດຍ. ດຽວໆກັບເຕະລູກບານໃສ່ກຳແພງ ມັນດອນເອງມັນ. ໂດຍ. ມັນຕັດເອງ. ໂດຍ. ໂດຍ. ມັນຈະ ແບບມັນຈະມາທາງດ້ານປັນຍາ. ໂດຍ. ມັນຕັດ ມັນເຫັນສະຕິ ເອີ້ນວ່າມັນເດັ່ນຢູ່. ໂດຍ. ມັນເດັ່ນຢູ່ ມັນເປັນ ເອີ້ນວ່າຈິດກັບສະຕິມັນລວມກັນ ອັນໜຶ່ງອັນດຽວກັນນະ ມັນກໍໄດ້ແບບນິວອນມັນກໍຄອບງຳບໍ່ໄດ້. ໂດຍ. ໂດຍ. ໂຕໜຶ່ງນີ້ມັນຈະເປັນໂຕໝູນກັນ. ໂດຍ. ແບບລໍ້ກຽນນະ. ໂດຍ. ມັນຈະໝູນຕະຫຼອດເນາະ. ໂດຍ. ແລະໂຕໜຶ່ງເປັນຜູ້ຮູ້. ຮູ້ ແລະຜູ້ໜຶ່ງອີກ ມັນເຂົ້າບໍ່ໄດ້. ໂດຍ. ໂດຍ. ຜູ້ໜຶ່ງມີຜູ້ຮູ້ອີກ. ຕຽມລໍຈັງຫວະແບບວ່າ ຮູ້ຫຍັງ ຮູ້ປຶບມັນຕັດປັບ. ຮູ້ປຶບມັນຕັດປັບ ມັນຢຸດໝູນປຶບເລີຍນີ້. ໂດຍ. ປັນຍາມັນໝູນຕະຫຼອດ ແຕ່ວ່າມັນໝູນແບບວ່າມັນເຂ່ຍຖັງຂະຫຍະລົງ. ແມ່ນ. ລົງສິ່ງສົກກະປົກ ລົງຖັງຂະຫຍະນະ. ໂດຍ. ມັນເຂ່ຍມັນຕັດ ມັນເຂ່ຍມັນຕັດ ມັນເຂ່ຍມັນຕັດ. ຂ້ານ້ອຍຍັງພິຈາລະນາຢູ່ ຄືອາຈານຖາມຂ້ານ້ອຍເນາະ ວ່າການທີ່ບໍລິຫານນີ້ນະ ເຮົາຊິປອດໄພບໍ່? ປອດ ເມື່ອເຮົາບໍ່ມີຄວາມໂລບແລ້ວ ແມ່ນບໍ່? ໂດຍ. ເຮົາຕ້ອງປຽບສະເໝີກັບມືເຮົາບໍ່ມີບາດແຜແລ້ວ. ໂດຍ. ເຮົາບໍ່ມີພະຍາດແລ້ວ. ໂດຍ. ແມ່ນບໍ່? ເຮົາຕ້ອງ ແຕ່ກໍເຮົາບໍ່ປະໝາດເດ້ອາຈານ ໂຕນີ້ນະເນາະ ບໍ່ປະໝາດ ເຮົາຕ້ອງ ຕ້ອງມີສະຕິ ຕ້ອງມີສະຕິຕະຫຼອດ ບໍ່ໃຫ້ມັນຄອບນຳ. ຖ້າເກີດມາຄອບນຳບາດໃດ ມີແຕ່ຄວາມທຸກ ມີແຕ່ຄວາມຊິບຫາຍເຂົ້າມາເລີຍ. ເວົ້າງ່າຍກໍຄືບໍ່ໄດ້ຍຶດເນາະ. ໂດຍ. ບໍ່ໄດ້ຍຶດມັນ ມີແຕ່ຄືຄູບາເວົ້າແຫຼະ ເຫັນທຸກສິ່ງທຸກຢ່າງ ຄືເຫັນປັດຈຸປັດໄຈ ຊີ້ກໍເປັນແບບເສດກະດາດເນາະ. ເສດກະດາດເລີຍ. ປັນຍາມັນຕັດເອງມັນ ມັນອັດຕະໂນມັດເດ້. ຄືເຮົາເຫັນສິ່ງເຫຼົ່ານັ້ນ ມັນບໍ່ໄດ້ເກີດອາລົມເດ້ ເພາະວ່າອາລົມມັນເປັນອາຫານຂອງວິນຍານເດ້ ຂອງໃຈນະ. ມັນບໍ່ມີອາຫານຂອງໃຈຢູ່ແລ້ວ. ອາລົມເຮົາມັນເອີ້ນວ່າ ແຕ່ທີ່ເຮົາມັນທ່ຽງຕະຫຼອດ ມັນເດັ່ນຕະຫຼອດຊັ້ນນະ. ໂດຍ. ມັນເປັນອັດຕະໂນມັດນະ. ກະໜ້າອະນຸໂມທະນານຳນະ. ສາທຸ. ສາທຸ. ທີ່ວ່າອັນນີ້ ຫຼວງພໍ່ ຄືຂ້ານ້ອຍເອງໄປພາວະນາຢູ່ໃນຖ້ຳເນາະ ຖ້ຳອັນໜຶ່ງ ຖ້ຳອັນໜຶ່ງເປັນເຈົ້າເກົ່າ ເປັນຄ້າຍໆຄືປະເພດລືສີ ບອກເລກບອກເບີເຂົານີ້ນະ. ໂດຍ. ຢູ່ໃນຖ້ຳຕົວນັ້ນ ໃນເມືອງປະທຸມພອນເນາະ ຢູ່ໃນ ເອີ້ນວ່າຖ້ຳ ຊື່ວ່າຖ້ຳທາຫຸ. ເຄີຍໄດ້ຍິນບໍ່? ທາຫຸ. ທາຫຸ. ໂດຍ. ຖ້ຳທາຫຸ. ຄຸ້ນໆຫູຢູ່. ໂດຍ. ເປັນພູໜ່ວຍໜຶ່ງຕົວນັ້ນ. ພູໜ່ວຍຫັ້ນມີເຈົ້າຂອງ ແບບແຕ່ກ່ອນມັນເປັນວັດເກົ່າ ມັນເປັນວັດເກົ່າ. ບັດນີ້ລາວ ຫຼັງຈາກລາວຕາຍໃສ່ ແລ້ວເຂົາກໍເຮັດທາດລາວຢູ່ກັບປ່າເລີຍ. ມັນຕົກໃນປ່າສະຫງວນເດ້ເນາະ. ໂດຍ. ຕົວນັ້ນຂ້ານ້ອຍກໍ ຂ້ານ້ອຍພາວະນາໃໝ່ໆຊັ້ນນະ ໄປຢູ່ຫັ້ນນະ. ໂດຍ. ໂດຍ. ຕອນນັ້ນພາວະນາໃໝ່ໆ ໄປຢູ່ຫັ້ນ ມາບັດນີ້ ຫຼັງຈາກໄປຢູ່ແລ້ວກະ ພວກແນວເຮົາກໍບວດໃໝ່ແດ່ຕອນນັ້ນເນາະ. ໂດຍ ໂດຍ. ກ່ອນຊິມາເອົາຈິງເອົາຈັງຢູ່ໜອງຫຼວງຫັ້ນນະ. ມີພໍ່ແມ່ຄູບາອາຈານຢູ່ນຳເນາະ. ໂດຍ ໂດຍ. ໂດຍ. ໄປພາວະນາຢູ່ຫັ້ນ ມັນ ແຕ່ກ່ອນນິໄສຄົນເຮົາມັນມັກຢ້ານເນາະ. ໂດຍ. ແມ່ນບໍ່? ຂ້ານ້ອຍກໍຍັງຍ້ອງຄູບາເດ້ ຍາພໍ່ປ່າຊ້າ ຄູບາປ່າຊ້າ ແປວ່າທຸກປ່າຊ້າທີ່ວ່າຊິວ່າບໍ່ເຄີຍໄປເນາະ ເກືອບບໍ່ ປະມານຈັກແຫ່ງຂ້ານ້ອຍ ປ່າຊ້ານະ ຍາພໍ່ໄປ. ນັບເບິ່ງແຕ່ເຂດຊາຍແດນຂະເໝນ. ໂດຍ. ຈົນຮອດໄຊຍະ ຮອດຫົງສາ. ໂດຍ. ຮອດອັນນັ້ນ ຈັງຫວັດອຸດຕະລະດິດ. ໂອ້ ມີແຕ່ປ່າຊ້າໄປເລື້ອຍໆ ສ່ວນຫຼາຍຈະໄປນອນປ່າຊ້າ. ຄ່ຳໃສ່ນອນຫັ້ນ. ໂດຍ. ແຕ່ສ່ວນຫຼາຍແຕ່ປ່າຊ້າ. ໂດຍ. ໂອ້ ຕົວນີ້ແຫຼະແບບ ຕະຫຼອດເວລາ 4 ປີ 5 ປີ. ຊ່ວງແຕ່ກ່ອນ ຫຼືວ່າຊ່ວງສະໄໝພຸດທະການ ເພິ່ນກໍເອົາປ່າຊ້ານີ້ເປັນຄ້າຍໆ ຄືເປັນສວນດອກໄມ້ ເວົ້າງ່າຍຊະ. ເພິ່ນເຫັນສິ່ງດັ່ງນັ້ນ. ອັນນີ້ພັນສາເຮົາໜ້ອຍອາຈານ. ໂດຍ. ພັນສາໜ້ອຍແລ້ວເຮົາຢ້ານອາຍນະ ວ່າເຮົາໄປນອນວັດ ຫຼືວ່າເຮົາໄປນອນໝ່ອງໃດທີ່ວ່າມັນຕ້ອງລະບຽບເນາະ. ໂດຍ. ແລ້ວເຂົ້າຄ່ຳໆ ແລ້ວເຂົ້າປ່າ ແລ້ວເຂົ້າພີປ່າຊ້າ ແລ້ວຕອນເຊົ້າມາກໍບິນທະບາດໄປຕໍ່ ມັນສະບາຍນະ. ໂດຍ. ມັນກໍສະບາຍ ເມືອງງ່າຍເນາະ. ຄັນແຕ່ກ່ອນນີ້ ຂ້ານ້ອຍນີ້ເວົ້າເລື່ອງປ່າຊ້ານີ້ຢ້ານເດ້ ຂ້ານ້ອຍ. ໂດຍ. ໂດຍ. ກໍເລີຍບ່ອນຫັ້ນກໍໄດ້ໄປພາວະນາ ແບບມັນເອີ້ນວ່າສັນຍາເກົ່າ ຫຼືວ່າຄວາມອຸປາທານຕົວເກົ່າຫັ້ນນະ. ໂດຍ ໂດຍ. ມັນຄຶດ ມັນປຸງ ມັນແຕ່ງຕະຫຼອດ ມັນຢ້ານເຈົ້າທີ່ນະ ຜູກເຂົາຕາຍໃສ່ເນາະ. ເພາະວ່າເຂົາສາກັນວ່າ ເວລາຄົນມາພາວະນາຢູ່ນີ້ ເຂົາຈະນັ້ນແກ່ໃບໄມ້ຢູ່ເທິງຫຼັງຄາຫຍັງປະມານນີ້ນະ ແກ່ໃຫ້ຄົນໜີ ເພາະວ່າເຂົາຫວງທີ່ນະ. ໂອ້ ໂດຍ. ແບບວ່າເຂົາເປັນເປດຢູ່ຫັ້ນນະ ເຝົ້າຊັບຫັ້ນນະ ເພາະເຂົາຫຶງຫວງເດ້. ໂດຍ ໂດຍ. ເຂົາກໍໄດ້ອັນນ່າ ຮ້າຍ ເຂົາກໍໄລ່ເຮົາ ຫາທຸກວິທີທາງເພື່ອຈະໄລ່ນະ. ແຕ່ຂ້ານ້ອຍກໍອຸປາທານຕົວນີ້ ເວລາໄປພາວະນາຫັ້ນ ໂອ້ຍ ຄວາມມັນຢ້ານນະ ຕອນນັ້ນ ໄປພາວະນາໄປ ນັ່ງໄປ ນັ່ງໄປ ຫຼັງຈາກນັ່ງຢູ່ໃນກົດເນາະ ແບບວ່າໃນສະໝອງນີ້ມັນແຕກ ມັນລະເບີດນະອາຈານ. ມັນຄ້າຍໆຄືວ່າໂລກນີ້ແຕກທັງໃບນະ. ບາດນີ້ມັນກໍມີໂຕກັງວົນ ບາດນີ້ ເອົ້າ ມັນແມ່ນແທ້ບໍ່ ກໍລອງມືນຕາອອກມາເບິ່ງ ແຕ່ມັນກໍບໍ່ໄດ້ແຕກເດ້ ແຕ່ວ່າມັນແຕກທາງໃນ ມັນເປັນອາການຈັ່ງໃດ? ຄວາມຮູ້ສຶກຂອງ ມັນນີ້ລົມຂອງອານາປານະສະຕິ. ບໍ່ ລົມ ອັດ ໂດຍ ລະເບີດອັດປຶບ ຄັນມັນແຕກ ລະເບີດໃນສະໝອງນີ້ ຖືວ່າເສັ້ນເລືອດເຮົາບໍ່ແຕກລະ. ບໍ່ ຖືວ່າລົມມັນໂລ່ງແລ້ວເດ້. ມັນລະເບີດອອກແລ້ວ. ແຕ່ເປັນສະພາວະໂຕນີ້ຫັ້ນ ຈິດລະອຽດເລີຍ. ບໍ່ ລະເບີດປຶບນີ້ຈິດ ຄືຂ້ານ້ອຍນີ້ ມັນລະເບີດຂຶ້ນ ມັນແຕກ ດິນຖະຫຼົ່ມຟ້າທະລາຍນີ້ ຄືວ່າຈິດລະອຽດເລີຍ ແລ້ວກໍຮູທະວານເປີດ. ໂດຍ ເປີດທັງຫົກແລ້ວ ເຮົາກໍແຈ່ມແຈ້ງ ແຈ່ມແຈ້ງໃນພະພຸດທະສາສະໜາ. ໂດຍ ເຮົາກໍແຈ່ມແຈ້ງນະ ເຮົາກໍບໍ່ຍຶດໃນສັນຍາສັງຂານ. ໂອ້ ວິນຍານ ໂດຍ ໂດຍ ຈັ່ງຊີ້ນະ ເຮົາບໍ່ຍຶດ. ໂອ້ ມັນສະແດງວ່າມັນ ຄວາມປຸງແຕ່ງ ອຸປາທານມັນຫຼຸດອອກເນາະ. ໂດຍ ຄວາມຍຶດມັນຫຼຸດອອກ. ແມ່ນໆໆ ຫຼັງຈາກນັ້ນຂ້ານ້ອຍກໍໄດ້ ຄວາມຢ້ານກໍໄດ້ບໍ່ມີເລີຍ ຢ້ານເທົ່າພໍ່ນັ້ນນະ ຊິເອົາ ຊິຍ້າຍກົດໄປຕັ້ງຢູ່ຂ້າງທາດລາວອີກນະ ຄວາມວ່າ ໂອ້ຍ ຄວາມຢ້ານມັນຫຼຸດອອກໄປເລີຍ. ສາທຸ ບາດນີ້ຫຼັງຈາກນັ້ນກໍຫຍັບຈາກສາລາໄປຢູ່ປ່າເລີຍ. ບາດນີ້ເຂົາໄປຢູ່ປ່າເລິກໆພຸ້ນ ເພາະວ່າມັນເປັນປ່າສະຫງວນເນາະ ເຂົາໄປຢູ່ໃນຜູ້ດຽວ. ໂດຍ ມັນຫຼຽວເຫັນອີ່ຫຍັງນີ້ເປັນທຳມະຊາດເບິດ ຫຼຽວເບິ່ງຕົ້ນໄມ້ນີ້ກໍ ມັນພິຈາລະນາ ໂອ້ ມັນເປັນຂອງມັນຈັ່ງຊັ້ນ ມັນເປັນຂອງມັນແນວນັ້ນ ມັນເປັນສະພາວະຈັ່ງຊັ້ນ ມັນເກີດຂຶ້ນ ມັນກໍຕັ້ງຢູ່ ມັນກໍດັບໄປຊັ້ນນະ. ແບບຕົ້ນໄມ້ເນາະ ເກີດຂຶ້ນ ມັນກໍເປັນ ເກີດມາຈາກທາດດິນ ມັນກໍກັບສູ່ທາດດິນ ເປັນວັດຕະ ໝູນຢູ່ຂອງມັນຈັ່ງຊັ້ນນະ. ມັນພິຈາລະນາເອງມັນ ໂດຍ ເອີ້ນວ່າໃຈມັນນີ້ນະ ນັ່ງຢູ່ຊື່ມັນກໍພິຈາລະນາ ເຫັນລົມພັດນີ້ມັນກໍ ໂອ້ ມັນເປັນຂອງມັນຈັ່ງຊັ້ນເນາະ ມັນເປັນຂອງມັນຈັ່ງຊັ້ນເນາະ ແບບມັນຄ້າຍໆຄືວ່າປັນຍາມັນເລີ່ມມີນະ ປັນຍາມັນໝູນຕະຫຼອດແຫຼະ. ໂດຍ ຖ້າເກີດເຮົາພິຈາລະນາໄປ ຄືວ່າກິເລດມັນເລີ່ມອ່ອນແຮງນະ. ໂດຍ ເຮົາຢ່າໄປປ້ອນອາຫານມັນ ຖ້າເຮົາບໍ່ປ້ອນອາຫານມັນ ມັນຈະໝູນຕະຫຼອດ ປັນຍາມັນຈະໝູນຕະຫຼອດ ກິເລດມັນກໍເລີຍເຕື່ອຍລົງ ເຕື່ອຍລົງ. ຖ້າເກີດເຮົາໃຫ້ອາຫານມັນ ກິເລດມັນມີກຳລັງຕໍ່ສູ້ໄດ້ບັດນີ້. ໂດຍ ເຮົາບໍ່ຕ້ອງໃຫ້ມັນ ສິ່ງໃດທີ່ມັນມັກຕໍ່ສູ້ ເຮົາຮູ້ ເຮົາຕ້ອງພິຈາລະນາວ່າອາຫານຕົວໃດບໍ່ຖືກທາດເຮົາ ເຮົາບໍ່ຕ້ອງສັນມັນ. ອໍ ໂດຍ ໂດຍ ຫຼັງຈາກນັ້ນຂ້ານ້ອຍກໍໄດ້ທົດສອບຂ້ານ້ອຍ ບັດນີ້ຢາກໄປນອນປ່າຊ້າ. ໂດຍ ຫຼັງຈາກອອກຈາກຫັ້ນກໍໄປນອນປ່າຊ້າ ນອນປ່າຊ້າຢູ່ແຖວເຂດເມືອງປະທຸມພອນນີ້ແຫຼະ ໃກ້ໆກັນຫັ້ນແຫຼະ. ບັດນີ້ປ່າຊ້າຫັ້ນຄົນບໍ່ເຂົ້າໄປຈັກເທື່ອ ຄວາມມັນອັນນີ້ ເຮົາໄປນອນກັບໝູ່ຄະນະຄົນໜຶ່ງ ເປັນຄົວຕິດສຸກຫັ້ນເດ້. ໂອ້ ໄປນອນກັບເພິ່ນ ນອນກັບຄົນລະໂຊນ. ຂ້ານ້ອຍເອົາບ່ອນມັນເປັນຕາແບບ ເປັນຕາຢ້ານສຸດໆໂລດນະ ປ່າຊ້າຕົວນັ້ນ. ຫຼັງຈາກນັ້ນກໍໄປນອນ ໄປນອນ ບັດນີ້ພາວະນາ ຍ່າງຈົງກົມ ກ່ອນເຮົາຊິພັກຜ່ອນນະ ເຮົາກໍຍ່າງຈົງກົມກ່ອນ ປົກກະຕິເນາະ ຍ່າງໄປຍ່າງມາກໍຍ່າງໄປຍ່າງມາສະບາຍ ສະບາຍ. ບັດນີ້ຫຼັງຈາກຂ້ານ້ອຍເອັນໂຕລົງໜ້ອຍໜຶ່ງນະ ແຕ່ກໍບໍ່ທັນໄດ້ຫຼັບແຈບດອກ ມັນມີອີ່ຫຍັງແບບ ມັນມີໂຕສັດຂ້ານ້ອຍ ແຕ່ວ່າໃນຄວາມຮູ້ສຶກຫັ້ນນະ ແຕ່ວ່າຂ້ານ້ອຍກໍບໍ່ເຫັນດອກ ເພາະວ່າມັນມືດເນາະ. ໂຕສັດມັນເດືອມາ ມັນເອົາຮ່າງກາຍມັນອ້ອມກົດຂ້ານ້ອຍເລີຍ ກົດບັກໃຫຍ່ເນາະ ກົດ ຄວາມໃຫຍ່ຂອງກົດມັນກໍລະດັບແມັດ 1 ແມັດ 2 ແມັດເນາະ ມັນຫຸ້ມ ມັນກໍເອົາໂຕກ່ຽວນະຂ້ານ້ອຍ ໂຕກ່ຽວ ໂຕກ່ຽວ ແລ້ວກໍຫຼັງຈາກກ່ຽວແລ້ວ ມັນກໍໄດ້ທ່າແລ້ວ ມັນກໍ ມັນເອົາປາກມັນມາດົມຕັ້ງແຕ່ຂາ ດົມທົ່ວຮ່າງກາຍຂ້ານ້ອຍ ມາຮອດຄໍ ເສັດ ມັນຊິກັດຄໍໃນຄວາມຮູ້ສຶກຫັ້ນນະ ມັນຊິກັດຄໍເຮົາ. ເອົ້າ ມີແຕ່ວ່າຄັນມີເວນມີກຳຕໍ່ກັນ ກັດໄປໂລດຂ້ານ້ອຍ ປ່ອຍເລີຍ ປ່ອຍກາຍນະ ແບບວ່າສະຫຼະຕາຍເລີຍຫັ້ນນະ. ໂດຍ ສາທຸ ມັນກໍດົມເບິ່ງຊື່ໆ ດົມເບິ່ງປະມານສັກຄູ່ແລ້ວ ມັນກໍອອກໜີ ແຮ ມັນບໍ່ກັດຊ້ຳ ຄິດວ່າ ມັນກໍອອກໜີ ມັນກໍໜີໄປເລີຍ ມັນກໍບໍ່ມາໃກ້ ຕໍ່ໆໄປກໍມິດງຽບເລີຍຂ້ານ້ອຍ. ຕົວນີ້ມັນເກີດຈາກນິມິດທີ່ຈິດເຮົາ ໂດຍ ຈິດເຮົາມີຄວາມຮູ້ສຶກ ຄວາມຮູ້ສຶກແລ້ວ ທີນີ້ຖ້າເຮົາເປັນຄົນທີ່ວ່າ ມັນຄືການທົດສອບຫັ້ນນະ ຄັນເຮົາມອບກາຍຖວາຍຊີວິດ ໂດຍ ທຸກສິ່ງທຸກຢ່າງມັນຈະກະຈ່າງເດ້. ໂດຍ ຄືສົມມຸດວ່າຂ້ານ້ອຍເຂົ້າໃນຜີປ່າຊ້າໃນແຕ່ລະຄັ້ງນີ້ ອັນຜີໄຕ່ຫູງນະ ພວກລາວເທິງຫັ້ນນະ ໂດຍ ຂ້ານ້ອຍບໍ່ນອນມື້ອື່ນ ຂ້ານ້ອຍນອນເຕັງເລີຍ. ໂອ້ ນອນເຕັງຜີໄຕ່ຫູງເລີຍ. ໂດຍ ເພື່ອທີ່ທົດສອບຈິດດວງນີ້ ໂດຍ ວ່າຈິດມັນເປັນໃຜມາຈາກໃສ. ແມ່ນຄັບ. ຖ້າເກີດເຮົາບໍ່ເຮັດເຖິງຂັ້ນນີ້ ເຈົ້າເຫັນຄວາມເກີດດັບຢູ່ ແຕ່ເຈົ້າລະບໍ່ໄດ້. ໂດຍ ຖ້າເຈົ້າເຫັນໃນຜີປ່າຊ້າບໍ ໃນຖ້ຳບໍ ເຫັນຄວາມເກີດດັບ ຖ້າຢາກເຫັນຈະຈະອີ່ຫຼີຫຼໍນີ້ ຕ້ອງໄປແບບໂດດໆເລີຍ. ໂດຍ ເຈົ້າຊິເຫັນຈະຈະເລີຍ ໄປນອນຜີປ່າຊ້າ ມົງຕາຍຫູງມົງໃດເຂັດໆນີ້ ຂ້ານ້ອຍໄປໝົດ. ໂດຍ ຜີສິງຂ້ານ້ອຍຈັ່ງຊີ້ໂລດ ກົດໝູນຕິວຕີນ ແລ້ວກໍປ່ອຍມັນສິງໄປ. ອັນນີ້ນັ້ນຫຼາຍຄັ້ງ ອັນນັ້ນສິງເຮົາບໍ່ໄດ້ ມັນກໍໄປ. ໂດຍ ເມື່ອໄປແລ້ວມັນໄປສິງຍາດໂຍມຜູ້ອື່ນ ຜູ້ທີ່ມາໃສ່ບາດເຮົາ. ໂດຍ ອໍ ຂໍຟັງທຳ ເຈົ້າມາແຕ່ໃສ ມັນຖາມ. ຂ້ອຍບໍ່ເຄີຍເຫັນ ຂ້ອຍຢູ່ນີ້ເປັນພັນປີແລ້ວ. ໂອ້ ມັນເວົ້າເນາະ ມັນເວົ້ານະ. ນັ່ງລົງກ່ອນ ເທດໃຫ້ຟັງ ພໍເທດໃຫ້ຟັງປຶບ ມັນກໍໄປ. ມັນໄດ້ຜົນບຸນຂອງມັນ. ໂອ້ ສະແດງວ່າແຖວນັ້ນມີໝ່ອງຄົນຢູ່ແຕ່ກ່ອນ. ໂດຍ ເຈົ້າທີ່ເນາະ. ແມ່ນ ເຂົາຮັກສາ ເຂົາເຄີຍຢູ່ ເຂົາຕາຍ ເຂົາໄດ້ເປັນເປດຢູ່ຫັ້ນ. ໂດຍ ຄ້າຍໆຄືສຳພະເວສີບໍ ແມ່ນບໍ່? ເປດ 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 ສຳພະເວສີບໍ່ແມ່ນ ເປດ ຫຼືວ່າພວກອະສຸລະກາຍນີ້ບໍ? ພວກເປດ ພວກເປດ ບາງຄັ້ງນີ້ມັນຕົບດິນນີ້ນະ ຜູ້ອື່ນນີ້ນະ ບໍ່ໄດ້ຍິນສຽງມັນນະ. ໂດຍ ນອນຢູ່ວັດຮ້າງນີ້ກໍ ໂອ້ ເວທະນາເຫຼືອເກີນ. ຂ້ານ້ອຍນັ່ງຢູ່ ຂ້ານ້ອຍກໍສົງສານນະເນາະ. ໂດຍ ລະນຶກເຖິງ ໂອ້ ບຸນກຸສົນທີ່ໄດ້ເຮັດມານີ້ ຂໍໃຫ້ເຈົ້າໄດ້ຮັບຜົນບຸນ ແລະເຈົ້າໄປຜຸດໄປເກີດເດີ. ມັນຮ້ອງອະ. ໂດຍ ຮ້ອງ ແຕ່ວ່າແປກ ຜູ້ອື່ນເຂົາບໍ່ໄດ້ຍິນ. ໂດຍ ຂ້ານ້ອຍໄດ້ຍິນພຽງຜູ້ດຽວນະ. ນັ້ນແຫຼະ ຍັງວ່າງົງ ຜີເປດນີ້ ຢູ່ ຂ້ານ້ອຍຈຳພັນສາຢູ່ 3 ເດືອນໃນຜີປ່າຊ້ານະ. ໂດຍ ມັນທຸບຈະລືແຜ່ນດິນໃສ່ນະ. 16 ຄືນ. ກໍຖືວ່າຄວາມຢ້ານຄວາມກົວນີ້ກໍເບິດໄປເນາະ. ໂດຍ ຍ້ອນເອີ້ນວ່າຄຸ້ມຄອງເຮົາໄດ້ທີ່ສຸດກໍຄືສະຕິເນາະ. ໂດຍ ແຕ່ວ່າຈານ ອັນນີ້ ອັນເວົ້າເລື່ອງການຜີປ່າຊ້ານີ້ເນາະ. ໂດຍ ອັນນີ້ຢາກເວົ້າໃຫ້ຄົນນັກປະຕິບັດໃຫ້ເຂົ້າໃຈກັນ. ວ່າການແຍກຮູບແຍກນາມນີ້ນະ ໂດຍ ໃຜຢາກແຍກນີ້ ໄປແຍກຢູ່ປ່າຊ້າເນາະ ໄປແຍກຢູ່ຜີປ່າຊ້າ. ໂດຍ ຫຼວງປູ່ຊາເພິ່ນເວົ້າ ຂ້ານ້ອຍຟັງແລ້ວຂ້ານ້ອຍເຂົ້າເລີຍ. ພໍ່ແມ່ຄູບາອາຈານ ແລະກໍອົງສຳມາສຳພຸດທະເຈົ້າ ເພິ່ນວ່າຜີປ່າຊ້ານີ້ເປັນທີ່ສັກສິດ. ໂດຍ ເປັນຫຍັງຕ້ອງທີ່ສັກສິດ? ເປັນທີ່ສ່ວນລວມ ໃຜຕາຍກໍໄປຢູ່ຫັ້ນ. ໂດຍ ນັ້ນທີ່ສ່ວນລວມ ບ່ອນຊາກສົບເນາະ. ໂດຍ.